ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ນັບຕັ້ງແຕ່ສົງຄາມຊາຍແດນລະຫວ່າງໄທກັບກຳປູເຈຍລະເບີດຂຶ້ນມານັ້ນ, ຂ້າພະເຈົ້າກໍໄດ້ພະຍາຍາມສັງເກດ ແລະ ກໍພະຍາຍາມຕິດຕາມຂ່າວຄາວກ່ຽວກັບຄວາມຂັດແຍ່ງຂອງສອງປະເທດນີ້ມາໂດຍຕະຫຼອດ. ແຕ່ຂ້າພະເຈົ້າເອງກໍບໍ່ຢາກສະແດງຄວາມຄິດຄວາມເຫັນກ່ຽວກັບເລື່ອງນີ້ຫຼາຍຈົນເກີນໄປ, ຈັກໜ່ອຍຈະມີຄົນກ່າວຫາວ່າຂ້າພະເຈົ້ານັ້ນບໍ່ມີຄວາມເປັນກາງ. ສ່ວນວ່າການສັງເກດ ແລະ ການຕິດຕາມສະຖານະການຂອງຂ້າພະເຈົ້ານັ້ນ ກໍໄດ້ສັງເກດນັບຕັ້ງແຕ່ສາເຫດທີ່ພາໃຫ້ເກີດຄວາມຂັດແຍ່ງ, ຜົນກະທົບທີ່ເກີດຂຶ້ນຈາກການປະທະກັນດ້ວຍກຳລັງອາວຸດ, ລວມເຖິງລັກສະນະ ແລະ ຮູບແບບຂອງການຕໍ່ສູ້ ຫຼື ຍຸດທະວິທີການຕໍ່ສູ້ຂອງແຕ່ລະຝ່າຍ. ຂ້າພະເຈົ້າ ແລະ ທ່ານຜູ້ຊົມຫຼາຍທ່ານກໍຄົງຈະໄດ້ຮູ້ ແລະ ເຫັນຍຸດທະວິທີການເຮັດສົງຄາມລະຫວ່າງໄທກັບກຳປູເຈຍຢ່າງລະອຽດມາແດ່ແລ້ວ. ໃນນີ້ຂ້າພະເຈົ້າສັງເກດເຫັນວ່າ ຍຸດທະວິທີທີ່ໄທໃຊ້ຕໍ່ສູ້ກັບກຳປູເຈຍນັ້ນ ມັນມີລັກສະນະຄ້າຍຄືກັບຍຸດທະວິທີການຕໍ່ສູ້ຂອງຊາດຕາເວັນຕົກ, ໂດຍສະເພາະຝຣັ່ງ, ອັງກິດ, ອາເມລິກາ ແລະ ອິດສະຣາເອວ ເປັນຕົ້ນ. ສ່ວນຫຼາຍແລ້ວບັນດາປະເທດເຫຼົ່ານີ້ມັກຈະຍຶດຖືທິດສະດີ ຫຼື ຍຶດຖືແນວຄວາມຄິດທີ່ວ່າ ມີແຕ່ຜູ້ຊະນະສົງຄາມເທົ່ານັ້ນຈຶ່ງຈະສາມາດ ແລະ ເປັນຜູ້ກຳນົດກົນໄກ ຫຼືວ່າກະຕິກາຕ່າງໆໄດ້. ເພາະສະນັ້ນ ບັນດາປະເທດເຫຼົ່ານີ້ຈຶ່ງພະຍາຍາມໃຊ້ທຸກທ່າແຮງບົ່ມຊ້ອນທີ່ຕົນເອງມີ, ພະຍາຍາມເຮັດໃຫ້ສັດຕູມີຄວາມເສຍຫາຍຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້, ເຖິງແມ່ນວ່າເປົ້າໝາຍນັ້ນບໍ່ກ່ຽວຂ້ອງກັບການທະຫານກໍຕາມ. ແຕ່ກ່ອນທີ່ພວກເຂົາຈະທຳລາຍເປົ້າໝາຍທີ່ບໍ່ໄດ້ຮັບໃຊ້ທາງການທະຫານນັ້ນ, ພວກເຂົາກໍມັກຈະສ້າງວາທະກຳທີ່ຟັງແລ້ວດູດີ, ມີຄວາມສຸພາບ ແລະ ບໍ່ທຳລາຍຫຼັກການຂອງພວກເຂົາຂຶ້ນມາ. ທັງນີ້ກໍເພື່ອໃຊ້ເປັນຂໍ້ອ້າງໃນການໃຊ້ໂຈມຕີຝ່າຍກົງກັນຂ້າມ, ໂດຍເລີ່ມແຕ່ການປິດລ້ອມ, ການຕັດເສັ້ນທາງລຳລຽງ, ທຳລາຍພື້ນຖານໂຄງລ່າງທີ່ຮັບໃຊ້ທາງດ້ານພົນລະເຮືອນ, ທຳລາຍສະຖານທີ່ສຳຄັນຂອງຝ່າຍກົງກັນຂ້າມ, ທຳລາຍບູຮານສະຖານ ແລະ ອື່ນໆ ເປັນຕົ້ນ. ເຖິງແມ່ນວ່າການກະທຳເຫຼົ່ານັ້ນຈະຜິດຫຼັກການໃນການເຮັດສົງຄາມກໍຕາມ, ແຕ່ພວກເຂົາບໍ່ສົນ, ຂໍພຽງສາມາດສ້າງຄວາມເສຍຫາຍໃຫ້ກັບຝ່າຍກົງກັນຂ້າມໄດ້ຫຼາຍເທົ່າໃດຍິ່ງເປັນການດີ. ແລະ ຍຸດທະວິທີທີ່ໄທໃຊ້ຕໍ່ສູ້ກັບກຳປູເຈຍນັ້ນ ກໍມີລັກສະນະຄ້າຍຄືກັບທີ່ຂ້າພະເຈົ້າໄດ້ກ່າວມາຂ້າງຕົ້ນແລ້ວນັ້ນເກືອບ 100% ທ່ານຜູ້ຊົມ. ພວກເຂົາໄດ້ມີການປິດລ້ອມອ່າວໄທ, ທຳລາຍຂົວທີ່ຢູ່ນອກເຂດຂັດແຍ່ງ, ທຳລາຍບູຮານສະຖານອັນເກົ່າແກ່ ເຊິ່ງໄດ້ຮັບການຂຶ້ນທະບຽນເປັນມໍລະດົກໂລກແລ້ວ, ໂດຍພວກເຂົາໃຫ້ເຫດຜົນວ່າກອງທັບກຳປູເຈຍນັ້ນໃຊ້ບັນດາສະຖານທີ່ເຫຼົ່ານີ້ເພື່ອຕໍ່ສູ້ກັບກອງທັບໄທ ຫຼືວ່າຕໍ່ສູ້ກັບຝ່າຍຂອງຕົນເອງ, ເຖິງແມ່ນວ່າພວກເຂົາບໍ່ມີຫຼັກຖານ ແລະ ເປັນພຽງການຄາດການກໍຕາມ. ສຳລັບກົນລະຍຸດໃນລັກສະນະນີ້ນັ້ນ, ພວກເຂົາບໍ່ໄດ້ສົນກ່ຽວກັບຄວາມເສຍຫາຍທີ່ເກີດຂຶ້ນໃດໆທັງສິ້ນ, ເຖິງແມ່ນວ່າຈະສົ່ງຜົນກະທົບຕໍ່ການດຳລົງຊີວິດຂອງປະຊາຊົນກໍຕາມ. ສ່ວນວ່າກົນລະຍຸດຂອງກຳປູເຈຍນັ້ນ ກໍເປັນກົນລະຍຸດຕໍ່ສູ້ແບບກອງໂຈນ, ມີການດັກຊຸມຍິງ, ທັງນີ້ກໍເພື່ອສ້າງຄວາມເສຍຫາຍໃຫ້ກັບຝ່າຍກົງກັນຂ້າມໃຫ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້, ໂດຍສະເພາະແມ່ນກຳລັງພົນເປັນຕົ້ນ. ອັນນັ້ນຄືສິ່ງທີ່ຂ້າພະເຈົ້າໄດ້ສັງເກດເຫັນຈາກຄວາມຂັດແຍ່ງລະຫວ່າງໄທກັບກຳປູເຈຍໃນຄັ້ງນີ້. ສ່ວນວ່າທ່ານຜູ້ຊົມເດສັງເກດເຫັນແນວໃດໃນຄວາມຂັດແຍ່ງລະຫວ່າງໄທກັບກຳປູເຈຍຄັ້ງນີ້? ເຮົາສາມາດແລກປ່ຽນຄວາມຄິດຄວາມເຫັນລະຫວ່າງກັນໄດ້ ທ່ານຜູ້ຊົມ. ສະບາຍດີ.